ສະບາຍດີ, ຄລິບນີ້ທັນກໍຈະມາເວົ້າເລື່ອງການຍ້າຍງານຂອງແຮງງານວີຊາ E9 ຢູ່ໃນເກົາຫຼີໃຕ້. ກ່ອນອື່ນໝົດ ທັນຂໍບອກກ່ອນເລີຍວ່າ ທັນບໍ່ແນະນຳເນາະໃນການຍ້າຍງານ, ເພາະວ່າດຽວນີ້ມີຄົນຍ້າຍງານຫຼາຍ, ບໍ່ວ່າປະເທດໃດເນາະ, ຫຼາຍຂະໜາດດຽວນີ້ທີ່ວ່າງງານ. ແຕ່ທັງນີ້ທັງນັ້ນ ມັນກໍຂຶ້ນຢູ່ກັບເຫດຜົນຂອງແຕ່ລະບຸກຄົນ, ເຮົາບໍ່ສາມາດຫ້າມກັນໄດ້ເນາະອັນນີ້. ສ່ວນຂັ້ນຕອນຂອງການຍ້າຍງານ ທຳອິດເລີຍກໍຄືເຮົາຕ້ອງໃຫ້ນາຍຈ້າງທີ່ເຮົາເຮັດວຽກຢູ່ນັ້ນເນາະ ເຂົາເຈົ້າເຊັນໃຫ້ເຮົາເປັນຄົນວ່າງງານ, ບໍ່ວ່າຈະເຫດຜົນໃດກໍຕາມເນາະ, ກໍຄືເຮົາໄດ້ຍ້າຍ ໄດ້ເຊັນວ່າງງານຮຽບຮ້ອຍແລ້ວ. ຫຼັງຈາກນັ້ນເຮົາຈະໄປແຈ້ງຢູ່ສູນໂຄຍົງເນາະ, ສູນຈ້າງງານ ຢູ່ເຂດທີ່ໃກ້ທີ່ສຸດທີ່ເຮົາຢູ່ເນາະ, ເຂດໃດກໍໄດ້, ເຮົາຈະໄປແຈ້ງວ່າງງານ. ເພິ່ນຈະໃຫ້ເຮົາຂຽນຂໍ້ມູນເລັກນ້ອຍເນາະ, ຈະໄດ້ຂຽນວ່າເຮົາຢາກໄປເຮັດວຽກໃດເນາະ, ເພິ່ນຈະໃຫ້ຂຽນຢູ່ສາມວຽກ, ແລ້ວກະເຮົາຈະໄດ້ຂຽນວ່າເຮົາຢາກໄປເຮັດວຽກຢູ່ເຂດໃດ ແລະ ເຫດຜົນທີ່ເຮົາຍ້າຍຈາກໂຮງງານເກົ່າຫັ້ນອອກມາເນາະ ແມ່ນເຫດຜົນຫຍັງ, ເປັນຫຍັງເຮົາຈຶ່ງໄດ້ຍ້າຍອອກມາ. ແລ້ວເຂົາເຈົ້າຈະໃຫ້ເອກະສານເຮົາເນາະ, ແລ້ວເຮົາຈະມີເວລາວ່າງງານຢູ່ 3 ເດືອນໃນການຫາງານ. ຖ້າພາຍໃນ 3 ເດືອນ ຖ້າເຮົາຍັງຫາງານບໍ່ໄດ້ ໝາຍຄວາມວ່າວີຊາເຮົາຈະໝົດອາຍຸ ແລ້ວເຮົາກໍຈະໄດ້ກັບບ້ານເນາະ. ຖ້າໃຜຢູ່ຕໍ່ກໍຄືເປັນແຮງງານທີ່ຜິດກົດໝາຍ. ຫຼັງຈາກທີ່ເຮົາແຈ້ງຮຽບຮ້ອຍ ໄລຍະ 3 ເດືອນ ເຮົາຕ້ອງຫາງານໃຫ້ໄດ້ເນາະ. ເຊິ່ງການຫາງານນັ້ນ ເຮົາບໍ່ສາມາດເຂົ້າໄປສະໝັກງານຢູ່ໃນໂຮງງານໂດຍຕົງໄດ້ເລີຍເນາະ. ເຮົາຕ້ອງໄປຂໍງານຈາກໂຄຍົງຂອງແຕ່ລະບ່ອນເນາະ, ໄປຂໍງານຈາກໂຄຍົງ ເຂົາເຈົ້າຈະໃຫ້ງານຂອງເຮົາ ຖ້າເຂດທີ່ເຮົາໄປຂໍຫັ້ນມີໂຮງງານທີ່ເຂົາເຈົ້າມາຮັບສະໝັກພະນັກງານເນາະ. ຫຼັງຈາກທີ່ເຮົາໄປຂໍ ເຂົາເຈົ້າຈະສົ່ງເປັນເບີໂທລະສັບ ແລ້ວກໍຊື່ຂອງບໍລິສັດໃຫ້ເຮົາຜ່ານຂໍ້ຄວາມ. ຫຼັງຈາກນັ້ນເຮົາກໍໂທໄປຕິດຕໍ່ໄປລົມກັບທາງໂຮງງານເອງວ່າເປັນງານກ່ຽວກັບຫຍັງເນາະ, ມີສະຫວັດດີການ ມີຫຍັງຕ່າງໆ ເຮົາໂທໄປລົມກັບທາງບໍລິສັດ ແລ້ວກໍເຮົາເຂົ້າໄປເບິ່ງງານເນາະ. ເຮົານັດກັບທາງບໍລິສັດໄດ້ ແລ້ວກໍໄປເຂົ້າໄປເບິ່ງງານ. ຫຼັງຈາກເຮົາເຂົ້າໄປເບິ່ງງານ ເຮົາໂອເຄ ຕົກລົງວ່າຈະເຮັດງານບໍລິສັດນີ້, ເຖົ້າແກ່ ຫຼືວ່ານາຍຈ້າງຂອງໂຮງງານນີ້ກໍຈະໄປເຊັນສັນຍາກັບເຮົາຜ່ານໂຄຍົງເນາະ, ຈະບໍ່ສາມາດເຊັນໂດຍຕົງຜ່ານທາງນາຍຈ້າງໄດ້ເນາະ, ເຮົາຕ້ອງໄປແຈ້ງຜ່ານໂຄຍົງ. ແຕ່ອັນນີ້ມັນກໍຂຶ້ນກັບບາງໂຮງງານ ເພາະວ່າບາງໂຮງງານນາຍຈ້າງເຂົາເຈົ້າຈະເປັນຜູ້ດຳເນີນການເອງເນາະ, ແຕ່ວ່າບາງໂຮງງານເຮົາກັບນາຍຈ້າງຈະຕ້ອງໄດ້ໄປນຳກັນ ໄປເຊັນຢູ່ສູນ ຢູ່ໂຄຍົງ. ຫຼັງຈາກໄດ້ແລ້ວເນາະ ເຮົາກໍຄືວ່າເປັນແຮງງານທີ່ດຳເນີນການຕາມປົກກະຕິເນາະ. ຫຼັງຈາກເຊັນເຮັດວຽກໄດ້ແລ້ວ ແລ້ວກໍຈະໄດ້ໄປປ້ຳໃບກາມາເນາະ, ສຳລັບຜູ້ທີ່ມີໃບກາມາແລ້ວ ປ້ຳໃບກາມາໃສ່ທີ່ຢູ່ໃໝ່ຂອງເຮົາທີ່ໄດ້ເຮັດວຽກຕົວນັ້ນເນາະ. ແລ້ວວີຊາວ່າງງານຂອງເຮົາທີ່ 3 ເດືອນນັ້ນກໍຈະກັບມາເປັນປົກກະຕິຄືເກົ່າ, ກໍຄື 3 ປີທີ່ເຮົາຢູ່ໃນເກົາຫຼີເນາະ. ໝົດໄປແລ້ວເທົ່າໃດ ຍັງເຫຼືອເທົ່າໃດ ກໍຈະນັບໄປຕາມນັ້ນຄືເກົ່າ.